ແຕ່ວ່າຄືໃນເລື່ອງນານີ້ບໍ່ມີບັນຫາແມ່ນບໍ່? ບໍ່ມີບັນຫາ. ອໍ ຢ້ານວ່າ ໂອ້ຍ ເອື້ອຍ ນາກະນານ້ອຍພຸ້ນ ເດືອນ 8 ເດືອນ 9 ພຸ້ນບ່າວເອີຍ. ແມ່ນບໍ່? ເພາະວ່ານາໂນນບໍ່ມີນ້ຳຫັ້ນນະ. ໂອ້ ຄັນຝົນບໍ່ຮືມເລີຍກໍບໍ່ໄດ້ດຳ. ເປັນແນວນັ້ນດອກ. ໂອ້ ຍາມນານີ້ຄື ໜຶ່ງມາກະມັນນ້ອຍເນາະ. ແມ່ນ. ຫາເດີ. ນັ້ນແຫຼະ ຈັ່ງວ່າເວົ້າເລື່ອງດິນຫັ້ນແຫຼະ. ບໍ່ ມື້ນີ້ນັ້ນກໍພໍດີວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ທາງບໍ່ຈິດເອງໃນງົບ 3 ລ້ານ ເລື່ອງດິນຖົມເດີ. ໂດຍ ກາບທັກທາຍສະບາຍດີ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ມື້ນີ້ວັນນີ້ເນາະ ທາງບໍ່ຈິດເອງມີໂອກາດໄດ້ເຂົ້າມາຢູ່ທີ່ໝູ່ບ້ານນ້ອງໄຊລາ ນ້ອງດາວ ນ້ອງຖ້ວຍທອງ ນ້ອງຈ້ອຍ ນ້ອງໝາຍ ເອື້ອຍຄຳ ຊ່າງພຸດເນາະ. ຮາໂດ ກຳລັງແດດຈ້າໆ ພີ່ນ້ອງເອີຍເນາະ. ຮາໂດ ມື້ນີ້ຊິມີແນວມາບອກເພິ່ນໄດ້ ພີ່ນ້ອງເອີຍ. ມື້ນີ້ກໍໄດ້ ມີແຕ່ວ່າດຽວຊິເຂົ້າໄປຖາມໄຖ່ ມີຂ່າວດີມາແຈ້ງເພິ່ນ ມີງົບເຂົ້າມາໄດ້ ພີ່ນ້ອງເອີຍເນາະ. ສົມກັບທາງ FC ເພິ່ນຄອມເມັນກັນເຂົ້າມາ ບໍ່ຈິດເອີຍ ວ່າຊັ້ນ ຢາກໃຫ້ທາງຜູ້ຊ່ວຍເພິ່ນມີຂ່າວດີເດ້ ວ່າຊັ້ນ. ປາໂຕ ພີ່ນ້ອງເອີຍ ຈຸດປະສົງຂອງທາງ FC ຄວາມຝັນຂອງທາງ FC ເປັນຈິງໄດ້ ພີ່ນ້ອງເອີຍເນາະ. ມີສົມທົບກັນເຂົ້າມາແລ້ວ ພີ່ນ້ອງເອີຍ. ຊິເປັນອີ່ຫຍັງກໍດຽວຊິໄປເບິ່ງເນາະ ໄປບອກໄປກ່າວທາງອັນນ່າ ຊ່າງພຸດເພິ່ນກ່ອນ. ໂອ້ຍເນາະ ຢ້ານມັນໄຫຼລົງບໍ່? ມັນຍັງໜ້ອຍຢູ່ຕິ. ຂອງດີມີໜ້ອຍຢູ່ວ່າຊັ້ນເນາະ. ຮັກສາໄວ້ກ່ອນວ່າຊັ້ນ ພີ່ນ້ອງເອີຍ. ເອົາໄຫຼລົງກໍດີໄດ້ແຫຼະເນາະ. ຄືຊິໄດ້ກໍບໍ່ໄດ້ງ່າຍເນາະ. ແມ່ນໆໆ ໂອ້ຍ ພີ່ນ້ອງເອີຍ ຂັນໄວ້ກ່ອນ ມັນອັນນັ້ນເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ຂັນໄວ້ກ່ອນ. ແມ່ນ ກັນໄວ້. ກໍດຽວວ່າບໍ່ມາແຫຼະ ຍາມໄຮ່ຍາມນາ ກໍດຽວວ່າດຳນາ. ບໍ່ເດ້ ບໍ່ໄດ້ງ່າຍເລີຍ. ດຳໄຮ່ດຳນາ. ໂອ້ ກຳລັງໝູ ນາບໍ່ຫຼາຍ ນາບໍ່ຫຼາຍ. ແມ່ນ ບໍ່ໄດ້ ກໍບໍ່ໄດ້ເປັນອຸປະສັກບໍ່ນີ້ ນຳໄຮ່ນຳນານີ້? ບໍ່ມີຫຍັງອຸປະສັກ. ສົມມຸດມີງົບນີ້ຄືຫ້ຳເລີຍແມ່ນບໍ່? ຫ້ຳໂລດແຫຼະ. ສະບາຍດີ ສະບາຍດີ. ຄືວ່າຫ້ຳແລ້ວ ບໍ່ມີໃຜເຮັດບໍ່? ລູກສາວມາແລ້ວ ລູກສາວມາແລ້ວ. ນາກໍນ້ອຍ. ລູກສາວມາ. ໂດຍ. ລູກສາວກໍນອນເຮືອນ. ໂດຍ. ຕົວເອງໄປນອນນາ ຄືເກົ່າ. ແຮງຄັກແລ້ວບັດນີ້ເນາະ ລູກສາວມາແລ້ວບັດນີ້ກໍໄດ້ ພີ່ນ້ອງເອີຍ. ແຮງຊິບໍ່ມີບ່ອນນອນ ຢູ່ເຮືອນກໍໄດ້ເນາະ. ໂອ້ຍ ເຮືອນແລ້ວ ບໍ່ນອນຈັກເທື່ອດອກ. ແມ່ນບໍ່? ແມ່ນ. ໂອ້ ມີແຕ່ວ່າຄືໃນເລື່ອງນານີ້ບໍ່ມີບັນຫາແມ່ນບໍ່? ບໍ່ມີບັນຫາ. ໂອ້ ຢ້ານວ່າ ໂອ້ຍ ເອື້ອຍຄຳ ນາກະນານ້ອຍພຸ້ນ ເດືອນ 8 ເດືອນ 9 ພຸ້ນບ່າວເອີຍ. ແມ່ນບໍ່? ເພາະວ່ານາໂນນບໍ່ມີນ້ຳຫັ້ນນະ. ໂອ້ ຄັນຝົນບໍ່ຮືມເລີຍກໍບໍ່ໄດ້ດຳ. ເປັນແນວນັ້ນດອກ. ໂອ້ ຍາມນານີ້ຄື ໜຶ່ງມາກະມັນນ້ອຍເນາະ. ແມ່ນ. ນ້ອຍ ໜຶ່ງມາລູກເຕົ້າກໍມາແລ້ວ ໃຫ້ລູກເຮັດ. ແມ່ນ. ລູກກໍ ແມ່ກໍຄັນວ່າບໍ່ມີງົບບໍ່ມີຫຍັງ ແມ່ກໍຊິໄປຫາເຮັດການເຮັດງານ ພໍໄດ້ຊື້ເຂົ້າຊື້ນ້ຳຊື້ລູກກິນ. ໂຕນີ້ຄືວຽກເຮົາເນາະ. ແມ່ນ. ແມ່ນະຊິບໍ່ໄດ້ຄ່ອຍເຮັດດອກ. ໄປຫາຮັບຈ້າງ ມີຈ້າງຫຍັງກໍໄປກັບພໍ່ນະ. ໂອ້ ໃຫ້ລູກເຮັດ ມັນນ້ອຍ ກໍບໍ່ມີເຂົ້າບໍ່ມີນ້ຳແດ່ ຄັນຊິປະກໍຊິບໍ່ມີເຂົ້າກິນເນາະ. ລູກເຕົ້າເຮັດກໍແລ້ວເນາະ. ແມ່ນ. ມັນນາບໍ່ຫຼາຍເດ້. 10 ປາຍສອບ ປາຍສອບ. ໂອ້ ມັນກໍບໍ່ມີບັນຫາຫຍັງດອກກັບໄຮ່ກັບນາ. ໂອ້. ນີ້ກໍຍັງບໍ່ທັນເຮັດກາເຮັດຫຍັງ ນາມັນໂນນ. ໂອ້ ຊັ້ນ ໂອ້ ພໍດີເດີຊັ້ນເນາະ. ເຂົາເຈົ້າຫັ້ນເປັນກໍພຸ້ນ ກໍຈັ່ງໄດ້ເດືອນ 8 ເດືອນ 9. ຮະ? ໄດ້ແລ້ວບໍ່ກາ? ໄດ້ ຍັງບໍ່ໄດ້ເອົາເບິດ ຍັງຊິໄດ້ໄປອີກຢູ່ໄດ໋ ເບິ່ງດູສັກມື້ນີ້ ຈະບໍ່ໄດ້ເຮັດໜ້າກັນອີກແລ້ວເນາະ. ໂອ້ ຢ່າປະກັນໄດ້ເນາະ. ຢ່າປະກັນໄດ້ຕິ. ແມ່ນ ມາເປັນນຳແນ່ເນາະ. ເອົາ ຫັກ ຫັນໄປນີ້ກໍແວະມາແນ່. ໂດຍ ໂດຍ ຫາກບໍ່ເຫິງດອກ ພະຍາຍາມຢຸດຊ່ວງນີ້ກ່ອນວ່າຊັ້ນ ແຕ່ວ່າຊ່ວງອັນນ່າ ເຂົ້າອອກເຮົາກໍ ມັນກໍໂອເຄແລ້ວ ເພາະວ່າຕໍ່ໄປເຮົາກໍຖ້າແຕ່ເບິ່ງເຂົ້າຊື່ນະ ຊື້ຝຸ່ນຊື້ປຸຍໄປໃສ່. ເຮົາຫວ່ານປະໄວ້ເລີຍແບບນີ້ນະ. ແມ່ນ ນັ້ນແຫຼະ ຈັ່ງວ່າ ຢ່າມັນວ່າ ຢຸດຍາມນີ້ ຢ່າມັນ ກະສອບດຽວ. ເຂົ້າສອບໜຶ່ງເຂົາປູກ. ໂອ້ ບໍ່ຫຼາຍປານໃດຊະເນາະ. ແມ່ນ ນາກະ ບໍ່ຫຼາຍ. ໂອ້ ເຈັດແປດສອບພຸ້ນແລ້ວຢູ່ນະ. ແມ່ນ ລູກເຂີຍ ລູກເຂີຍລູກສາວເພິ່ນກໍມາ. ໂອ້ ມື້ຊືນຫັ້ນເພິ່ນວ່າ ມາວານນີ້ກໍເປັນເມື່ອຍເປັນຫຍັງແຕ່ດົນແລ້ວແຫຼະ ລົດໄຖກໍຮອດບໍ່ພໍຊ້ຳ. ໂອ້ ຍັງເດືອນໜຶ່ງພຸ້ນ ຜົວເພິ່ນບໍ່ສະບາຍ ແລ້ວກໍບັດກໍຖືກນ້ຳ. ໂອ້ ເລີຍມາແລ້ວແມ່ກໍເລີຍວ່າ ເທີນມາແລ້ວ ລູກເອີຍ ບໍ່ພໍກໍຢ່າວ່າ ຫາເອົາໄປແບບນີ້ແຫຼະ. ໂອ້ ວ່າຍັງລະເດືອນວ່າ ຢູ່ເຮັດໄຮ່ເຮັດນາຢູ່ນຳນ້ອງຊະ. ແມ່ກັບພໍ່ກໍຊິໄປຫາເງິນຫາຄຳ ພໍໄດ້ຊື້ເຂົ້າຊື້ນ້ຳວ່າ. ໂອ້ ເວົ້າກັນຫັ້ນນະ. ໂດຍ ໂດຍ ໂດຍ. ບ້ານແບບເພິ່ນກໍວ່າ ເອີ ຢູ່ກໍຢູ່ແມ່ ບໍ່ມີອີ່ຫຼີກໍຊິຂາຍງົວສອງໂຕເພິ່ນນັ້ນແຫຼະ ໃຊ້ຄ່າລົດແລ້ວກໍ ຍັງຫຼາຍນີ້ບໍ່ຄ່າລົດນະ? ຍັງ 10,000. ໂອ້ ຍັງ 10,000. ໂດ ຍ. ເອີຍເນາະ. ແມ່ນ. ກໍເລີຍຕັດສິນໃຈຢູ່ບ້ານຊະ. ແມ່ນ ຄັນວ່າຫາໃຊ້ກໍບໍ່ໄດ້ ຄົບໃຊ້ບໍ່ມາ ຄົວໃຊ້ບໍ່ໄດ້ກະ ໜີກ່ອນ. ຊິກະ ຊິໄປມອມໆ ອັນງົວເຖົ້າ ຖ້າຄົນມີລ້ຽງຫັ້ນແຫຼະ. ເອີ ເນາະ ມັນບໍ່ມີແລ້ວເດ້. ຂ້ອຍກໍມັນເມື່ອຍລະ ຫາໃຊ້ ລູກເຕົ້າກໍເມື່ອຍແຫຼະເນາະ. ແມ່ນ ລູກເຕົ້າກໍຫາກໍຈົນວ່າຊິພໍແລ້ວ ເຂົາກໍໄດ້ ພໍໄດ້ລົດເຂົາ. ໂດຍ ໂດຍ ເອົາໆ ດີແລ້ວ ດີແລ້ວເນາະ. ແມ່ນ. ໄປຊະໄປເນາະ ຫາບ່ອນຮົ່ມບ່ອນເຊົາກ່ອນໄປເຮົາເນາະ ຊ່າງພຸດເອີຍ. ໂອ້ ໂດຍ ໂດຍ ຂັງໄວ້ກ່ອນກໍໄດ້ຊັ້ນ. ໄກ່ແທ້ພໍ່ ຄືບໍ່ຂັງໄປນີ້. ໂອ້ ດີເດ້ພີ່ນ້ອງເອີຍເນາະ. ມື້ນີ້ມີຂ່າວດີມາແຈ້ງໄດ໋ ມື້ນີ້ໄດ໋ເນາະ. ນີ້ແຫຼະ ມັນເປັນບວກເປັນໜອງນີ້ແຫຼະ ຫາດິນມາຖົມໄດ້ບາດນີ້ໄດ໋ເນາະ. ໂອ້ ພີ່ນ້ອງເອີຍ ຊ່າງແກ້ວເພິ່ນວ່າ ໂອ້ຍ ນ້ຳຊິຖ້ວມຂອງເຈົ້າ. ອ້າວ ເປັນໜອງນ້ຳແລ້ວພີ່ນ້ອງເອີຍເນາະ ອັນນີ້. ໂອ້ ຄັນບໍ່ ອັນນ່າ ກໍ່ແອວເທຄານນີ້ ເຊໂລດເສົານີ້ເນາະ. ແມ່ນແຫຼະ. ເບິ່ງຄັກແລ້ວພີ່ນ້ອງເອີຍ. ໂອ້ ເປັນໜອງເດີພີ່ນ້ອງເດີ. ໂອ້ ໂຕ ມັນ ເບິ່ງ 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 ຖ່າຍໃຫ້ກັບ FC ໄດ້ເບິ່ງກ່ອນ. ແມ່ນເບິດນີ້ເນາະ ເປັນໜອງເບິດ ເປັນອ່າງເບິດນີ້. ມື້ນັ້ນລະນ້ຳຈົນຮອດພຸ້ນແລ້ວ ມື້ຝົນແຮງ ຮອດບ່ອນເທຄານນັ້ນແຫຼະ. ຜຶກເນາະ. ເພາະວ່ານາງໄມ້ກໍຄູນເນາະ ນີ້ ໄກ່ນີ້ກໍເພິ່ນຄູນແລ້ວ ເພິ່ນຫຼັ່ງມາພີ້ເບິດໄດ໋ນີ້ເນາະ ນ້ຳເນາະ. ຢູ່ໂຮມໃຫ້ເພິ່ນທົ່ວໝົດ. ໂດຍ ໂດຍ ພີ່ນ້ອງເອີຍ ປ້າໂທ້ ເປັນແນວນີ້ເນາະນີ້. ມັນຫຼຸບຢູ່ນີ້ ມັນຊິເຈື່ອນລົງໄປພຸ້ນເດ້. ນີ້ກັນໄວ້. ຄຳວ່າຢູ່ໃນອັນນ່າ ຫ້ອງເຮືອນນີ້ ມັນຫ້ອງລະລົດບໍ່ນີ້? ມັນກໍບໍ່ຮອດແລ້ວ. ກວ່າບໍ່? ສອງລົດໄດ້ຢູ່. ສອງລົດນີ້ໄດ້ເນາະ. ສອງ ສີ່ ຫົກ ແປດ ຫົກຫ້ອງ. ເອີ ໄປຊະໄປເນາະ. ຫົກຫ້ອງມີຢູ່ຫ້າລົດ. ເອີ ໄປຢູ່ຫວ່າງໃດ? ຢູ່ຮົ່ມພຸ້ນໄປ. ຮ້ອນຄັກພີ່ນ້ອງເອີຍ. ໂອ້ ເປັນອ່ອງ ເປັນໜອງເນາະ ອ່າງເນາະນີ້. ໂອ້ຍ ພີ່ນ້ອງເອີຍ ເປັນໜອງອ່າງເນາະ. ນີ້ແມ່ນແທ້ໂລດເນາະ. ຄວາຍກໍຄືວ່າເຮັດໃສ່ແທ້ໆໄດ໋ ຄວາຍກໍໄດ້ເນາະ. ເປັນໜອງ ເປັນໜອງ ຄວາຍມາແມບໃສ່ໂລດນີ້. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ມາເບິ່ງ ມາເບິ່ງ ມາເບິ່ງນຳກັນພີ່ນ້ອງເອີຍເນາະ. ຕິດຕາມຮັບຊົມເບິ່ງ. ມື້ນີ້ມີຂ່າວດີໃນເລື່ອງດິນຫັ້ນແຫຼະ. ເບິ່ງດູ ມາຫານັ່ງບ່ອນຍຸງນີ້ແຫຼະ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເພິ່ນ ເອີ ອັນນ່ານູນຫັ້ນບໍ່? ແມ່ນ ກໍຊິຊ່ຳນູນນີ້ເນາະ. ກໍຊິບໍ່ເປັນຮອງປານໃດ. ແຕ່ບັນຫາເຮົາໃນເລື່ອງດິນເຮົານີ້ແຫຼະພີ່ນ້ອງເອີຍ ມັນຊິພໍຢູ່ບໍ່ລະ? ບໍ່ ວ່າຊ່ຳນີ້ນະ. ມັນກໍຫຼາຍລົດແຫຼະເນາະ. ແມ່ນໆໆໆ ຫຼາຍລົດ ຫຼາຍລົດ ທົ່ວເລີນນີ້ຕິ. ເອີຍເນາະ ໄປໆ ຫາບ່ອນນັ່ງກ່ອນ ຄຸຍກັນຄັກແນ່ກ່ອນພີ່ນ້ອງເອີຍ. ນັ່ງຫັ້ນແຫຼະ ເປັນຫຍັງດອກນີ້ ນີ້ໃຫ້ FC ເບິ່ງທຳມະຊາດໂລດນີ້. ໂອ້ ຄັກແລ້ວ ຄັກແລ້ວ. ເຮັດຈັ່ງໃດຊະເນາະ? ອັນນີ້ບໍ່ແມ່ນທີ່ຂອງຊ່າງແກ້ວນີ້ເນາະ? ບໍ່ແມ່ນ. ບໍ່ແມ່ນ. ຄັນນາລະທີ່ຂອງລາວ. ໂອ້ ນີ້ຄັກແລ້ວພີ່ນ້ອງເອີຍ. ໂອ້ຍເນາະ ນັ່ງຢູ່ປ່າໄດ້ຊ່າງພຸດເອີຍ. ໂອ້ ໂອ້ ບັນຍາກາດ ເຫັດຫອນອອກບໍ່ຈັກແຖວນີ້ບໍ່? ບໍ່ຊົງດອກເນາະ ມັນບໍ່ແມ່ນດິນໂຄກເດ້ນີ້. ດິນໂຄກຫັ້ນແຫຼະ. ເອົາ ນັ່ງບໍ່? ນັ່ງກ່ອນ ນັ່ງກ່ອນ. ໂອ້ ນັ່ງກ່ອນຊະພີ່ນ້ອງ. ໂອ້ຍ ພົດນັ່ງເນາະ ມີສາດໃຄແດ່ດອກນີ້ເນາະ. ສຸກເສີນວ່າຊັ້ນພີ່ນ້ອງເອີຍ. ນ້ຳເຮົາອອກປົກກະຕິເນາະຊ່າງພົດ. ພຸ້ນພີ່ນ້ອງເອີຍ ດຶງບາດດຽວຈາດໂລດວ່າຊັ້ນພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ຊິແນວນີ້ແຫຼະ ຊິແຫຼະ ຍາມວຽກຍາມງານມາແລ້ວ. ບັນຍາກາດກໍຊິຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມ. ບໍ່ວຽງບໍ່ໄດ້ມາມື້ນີ້? ແມ່ນ ເພິ່ນເວົ້າວ່າ ເພິ່ນວ່າໄປເຮັດຕະກ້າ ເພິ່ນວ່າ. ເຮັດຕະກ້າເນາະ. ຄັກຂະໜາດເນາະ. ໂອ້ ເຢັນ ເຢັນກໍເຢັນຢູ່ບັດນີ້. ເອີ ເອົາມາ ຄັກເລີຍຊ່າງພຸດເອີຍ ຫາບ່ອນນັ່ງເອງໂລດເດີ ຫາສາດເອງໂລດເດີເຈົ້າເດີ. ໄດ້ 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 ຢູ່ພຸ້ນແຫຼະຕິ ເນາະ. ນັ່ງກ່ອນພີ່ນ້ອງເອີຍ ນອນນະມື້ຄືນນີ້. ໂດຍ. ໃຜຈະມີຮົ່ມເນາະ ນອນທຸກມື້ເນາະ. ນັ່ງແມ່ ໄປຍັງເພິ່ນ ເຈົ້າເພິ່ນຢູ່ຜູ້ດຽວ. ໃຜຈະມີຮົ່ມຫວາ. ເອີ ໃຜຈະມີຮົ່ມມີເງົາ ຢູ່ຮົ່ມໄມ້ນີ້ໄດ້ ຢູ່ຮົ່ມເຮົາ ເດີ່ນເຮົາ ບັດມັນຍັງບໍ່ມີບ່ອນ ຄັກແລ້ວພີ່ນ້ອງເອີຍ. ຫາເດີ. ນັ້ນແຫຼະ ຈັ່ງວ່າເວົ້າເລື່ອງດິນຫັ້ນແຫຼະ. ບໍ່ ມື້ນີ້ນັ້ນກໍພໍດີວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ທາງບໍ່ຈິດເອງໃນງົບ 3 ລ້ານ ເລື່ອງດິນຖົມເດີເນາະ. ເລື່ອງດິນຖົມ ແຕ່ວ່າຄືວ່າແນ່ ເພິ່ນກໍວ່າຄິດເຫັນຕໍ່ໜ້າເຮືອນບ່ອນບັນໄດອັນນ່າ ນ້ອງໝາຍເດ້ ແດດກັບນ້ອງຈ້ອຍນະ ເພິ່ນວ່າຢາກ ໂອ້ ມັນຫຼຸບຢູ່ຫັ້ນເນາະ. ແມ່ນໆ ເພິ່ນໃຫ້ແບ່ງກັນແບບນີ້ຫັ້ນນະ. ຖົມຢູ່ຫັ້ນກໍຄັກຢູ່ໄດ໋. ເພິ່ນໃຫ້ແບ່ງກັນ ໃຫ້ແບ່ງກັນ ເຮືອນນ້ອງໝາຍນະ ສອງລົດ ເຮືອນເຈົ້ານະ 10 ລົດແບບນີ້ຫັ້ນນະ. ແຕ່ວ່າກໍເລີຍຢາກມາຖາມວ່າ ຄືທາງສູ່ເຈົ້າໄປຖາມເບິ່ງຄັກແນ່ແລ້ວບໍ່ ໃນເລື່ອງລາຄາດິນ? ເພິ່ນວ່າຄັນດັນພ້ອມແລ້ວ 3 ລ້ານ 3 ແສນ ຄັນແບບວ່າມາກອງໄວ້ ກອງໄວ້ໃຫ້ນະ ລົດໜຶ່ງ 2 ແສນ 5. ແມ່ນບໍ່? ແມ່ນ. ຫັ້ນນະ ແຕ່ວ່າເພິ່ນຍັງບໍ່ທັນຖາມພໍ່ເຖົ້າເພິ່ນວ່າຊິມາໄດ້ຫຼືບໍ່ ເພາະວ່າມັນນ້ອຍຫັ້ນນະ ເພິ່ນວ່າແບບນີ້. ໂອ້ ຄັນເອົານີ້ ເຮົາຢູ່ໃນປະມານ 12 ລົດເນາະ ແມ່ນບໍ່? ແມ່ນ. 12 ລົດ ເຂົາເຈົ້າມາບໍ່ເນາະ? ແມ່ນ ແລ້ວເພິ່ນວ່າຖາມພໍ່ເຖົ້າເພິ່ນກ່ອນ ເພິ່ນວ່າ. ນີ້ ແຕ່ວ່າແມ່ນພີ່ນ້ອງເອີຍ ງົບບໍ່ຈິດບັດ ຄືວ່າຫັ້ນແຫຼະເນາະ. ເອົາ ຄຳວ່າຢູ່ໃນ 3 ແສນນີ້ບໍ່ພໍເດ້. ຖ້າໄດ້ຊ່ຳໃດກໍເອົາເນາະ. ເອີ ເຈົ້າໄດ້ແປດລົດຊະ. ແປດກໍເອົາ ໄດ້ເທົ່າໃດ. ເອີ ຊັບສະເລັດໄດ້ພໍ່ແຕ່ແມ່ ໄດ້ຜູ້ໃຫຍ່ເພິ່ນ. ໂອ້ ໃຫ້ຊ່ຳໃດກໍໄດ້ຊ່ຳນັ້ນກັນ. ໂຍເນາະ ເຮົາມາຄ່າດັນເດ້ເນາະ ດັນ. ແມ່ນ. ເພາະແຕ່ກີ້ນະ ຄິດວ່າເຫັນທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ 2 ແສນ 5 ເພິ່ນກໍໄດ້ຝາກມາໃຫ້ແບບນັ້ນແບບນັ້ນ. ກະແຕ່ກີ້ຍັງເປັນແນວນັ້ນ ຕອນນີ້ກໍມັນຍາກມັນຫຍັງແລ້ວເນາະ. ໂອ້ໂຫ ໄປແນວອື່ນກໍບໍ່ຮູ້ແຫຼະ ແຕ່ວ່າມັນນ້ອຍ ມັນບໍ່ມີໃຜຊິເອົານຳເດ້. ກໍໄດ້ຂຶ້ນເນາະ. ເພິ່ນກໍຂຶ້ນ ຫຼືວ່າເພິ່ນຂຶ້ນກໍບໍ່ຈັກແຫຼະ ເຮົາກໍ ເພິ່ນເວົ້າມາແນວນັ້ນ ແລ້ວກໍຄັນວ່າຢູ່ໃນໄລຍະ 12 ລົດນີ້ກໍເພິ່ນຊິມາໃຫ້ບໍ່ ຂ້ອຍກໍຍັງບໍ່ທັນໄດ້ຮູ້ ເພາະວ່າເພິ່ນກໍບໍ່ທັນໄດ້ຖາມພໍ່ເຖົ້າເພິ່ນ. ລົດຈົກຫັ້ນນະ ແຕ່ເພິ່ນເວົ້າວ່າຄັນວ່າເພິ່ນຊິມາໃຫ້ກໍ ເອົານຳເພິ່ນເນາະ. ເພິ່ນຊິເວົ້າ ໂອ້ ເພິ່ນຊິບອກ ເພິ່ນວ່າຊິເອົານຳເພິ່ນ. ລອງຖາມເບິ່ງຊະເດີ. ໂດຍ. ພໍດີວ່າມີທັງແມ່ເນາະ ຢູ່ທາງໜ້າຕ່າງປະເທດພຸ້ນແຫຼະ ເພິ່ນໄດ້ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້. ໂດຍ. ໃນເລື່ອງດິນເນາະ ແຕ່ວ່າໃນເລື່ອງຄວາມເປັນຈິງແລ້ວ ທັງໝົດທັງມວນຈະກະວ່າເທົ່າໃດກໍ ເຕັມບ່ອນມຸງເລີຍນະ ມຸງເຮືອນແດ່ ໃນເຮືອນແດ່ ແລ້ວກໍບ່ອນທີ່ວ່າມັນເປັນໂກນໆແຫຼະ ບໍ່ໄດ້ເດ້ ຄັນເຮົາບໍ່ຖົມກໍ ປະມານຢູ່ 10 ກວ່າລົດພຸ້ນແຫຼະ ເນາະ. ແມ່ນ ມັນກໍທາງນີ້ຄ່ອຍກວ່າເນາະ. ເພາະວ່າຈາກທີ່ເຄີຍເຮືອນນ້ອງໆເພິ່ນບັດ ນ້ອງໆເພິ່ນບັດເປັນດິນສູງຢູ່ແລ້ວເນາະ. ແມ່ນ. ສູງເນາະ ຖົມສະເພາະເຮືອນນີ້ຊື່. ແມ່ນ. ເຮືອນນ້ອງຖ້ວຍກໍຖົມເຮືອນ. ແຕ່ວ່າຄືທາງຂອງເດີ່ນຊຸເຈົ້ານີ້ມັນຕ້ອງຖົມເບິດແລ້ວນີ້ ໜ້າບ້ານໜ້າ ຖົມເບິດເລີຍ ເພາະວ່າມັນມີນ້ຳໝົດ ຖ້າຝົນຕົກ ຢ້ານ 15 15 16 ປະມານ 14 15 ກໍໄດ້ແຫຼະ 14 15 ບໍ່? 14 15 ນີ້ຄືຢູ່ໃນນີ້ປະມານ 10 ເນາະ ປະມານ 10 ປາຍ 11 12 ເນາະ. ຄຳວ່າຢູ່ທາງນອກນີ້ ບໍ່ຮອດດອກ ກະໂຕເຮືອນ 11 12 ບໍ່ຮອດບໍ່? ບໍ່ຮອດ ປະມານຫົກໂລດ ປະມານຫົກບໍ່ ຫຼືວ່າເຈັດໂລດນີ້ແຫຼະ ປະມານເຈັດເນາະ ເອົາເປັນເຈັດຊະ ເປັນເຈັດໂລດທາງໃນຫັ້ນນະ. ເຮືອນນະ ຖົມເຮືອນນະ ອັນນີ້ແຖວນອກມັນແນ່ ໂອ້ ທາງນອກນີ້ມັນຕ້ອງກວ່າແລ້ວສາມເນາະ ກວ່າແລ້ວສາມໂລດ ກວ່າແລ້ວ ໂອ້ ມັນກໍກວ່າແລ້ວ ຢູ່ນອກໄດ້ຫຼາຍກວ່າໃນເຮືອນ ໂອ້ ແຕ່ວ່າ 15 ນີ້ກະວ່າພໍເບິດທັງໃນທັງນອກ ກະວ່າຫັ້ນນະ ແລ້ວກະ ກະຊິເອົາຄັນນັ້ນແດ່ນະ ເອົາຄັນຄະນານຳແດ່ ໂດຍ ກໍເອົາແຄ່ນັ້ນແຫຼະ ກໍຊິວ່າ ກໍຊິວ່າຢາກດັນນະ ວ່າຢາກໃຫ້ເພິ່ນດັນຄະນາແດ່ ຄືເຮືອນເຂົາທ້າວຈ້ອຍນາງໝາຍ ໂອ້ ເພິ່ນດັນຄະນາເຂົ້າມາແດ່ກໍຫຼາຍເຕີບບາດນີ້ນະ. ໂອ້ ພີ່ນ້ອງເອີຍ ເອົາ ບໍ່ແມ່ນຫຍັງດອກ ອັນນີ້ກໍຄືຢູ່ໃນສ່ວນທີ່ເຮົາເວົ້າເນາະ ໂດຍ ຄວາມເປັນຈິງ ແຕ່ວ່າຄືໃນເລື່ອງງົບເຮົາ ເຮົາມີອັນນ່າ ໂຕ 3 ລ້ານນີ້ ພີ່ນ້ອງເອີຍເນາະ 3 ລ້ານນີ້ນະ ໄດ້ແຕ່ ໃສກໍໄດ້ແຕ່ 10 ໂລດໄດ໋ ໂດຍ ຄຳວ່າເປັນ 3 ແສນເນາະ ແມ່ນ ຄຳວ່າ 3 ແສນ ໂດຍ ຄຳວ່າ 2 ແສນຫ້າ ໄດ້ຢູ່ 12 ໂດຍ ແບບນີ້ຫັ້ນນະ ໂດຍ 12 ແລ້ວສົມມຸດວ່າໃຫ້ນ້ອງມາສອງ ແລ້ວຂ້ອຍຍັງເຫຼືອ 10 ກໍບໍ່ເປັນຫຍັງ ແມ່ນ ເພິ່ນມາດັນໃຫ້ນະ ຄັນເພິ່ນມາຈົກໃຫ້ນະ ແມ່ນ ໄດ້ສ່ຳໃດກໍເອົາສ່ຳນັ້ນ. ແຕ່ກໍຈະໄດ້ແປດໄດ້ບັດນີ້ ຄຳວ່າເປັນອັນນ່າ ແບບໃດກໍໄດ້ ເອີ ແບບໃດກໍໄດ້ເນາະ ແປດກໍເອົາ ແປດກໍເອົາ ໄດ້ແປດກໍເອົາເນາະ ແມ່ນ ແບບໃດກໍໄດ້ໝົດກ່ອນນະ ຄັນບໍ່ໄດ້ອີ່ຫຼີຫຼໍ ກໍສົມມຸດເພິ່ນມາໃຫ້ກໍ ອັນສົມມຸດງົບອັນຂອງຜູ້ໃຫຍ່ເພິ່ນໄດ້ແປດ ກໍຊິໃຊ້ທາງໃນເຮືອນກ່ອນ ໃຊ້ທາງໃນເຮືອນກ່ອນເນາະ ໂດຍ ໃຫ້ມັນແຈບໃຫ້ມັນຫຍັງເດ້ ຄຳແປດນີ້ກະວ່າພໍບໍ່ ສະເພາະໃນເຮືອນເດ້ນີ້ ພໍ ເອີຍ ເອົາສະເພາະໃນເຮືອນກ່ອນຊັ້ນ ຄັນວ່າ ໂດຍ ສຳວ່າມັນພໍກໍໄດ້ ພໍຢູ່ດອກ ປະມານແປດ ເຮົາວ່າໄວ້ປະມານເຈັດ ຄັນມັນມີຫ້ອງຢູ່ຫົກຫ້ອງເດ້ ສ່ວນທາງໜ້າບ້ານກໍໃຈດີໄວ້ກ່ອນ ໂດຍ ໃຫ້ອັນນ່າ ໃຫ້ງົວຄວາຍແມບກ່ອນ ເນາະ ເປັນໄປໄດ້ກໍໃຊ້ທາງໃນເຮືອນກ່ອນ ໃຫ້ ໂອ້ ເອົາພໍດີເລີຍລະຊັ້ນ ແມ່ນ ມີແຕ່ວ່າທາງ ຍາກແຕ່ວ່າບ່ອນເພິ່ນຈົກນີ້ແຫຼະ ເອີ ມາຫຼືບໍ່ຫັ້ນນະ ໂດຍ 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 ຍັງ ເພິ່ນວ່າຖາມພໍ່ເຖົ້າເພິ່ນກ່ອນ ເພິ່ນບອກ ອໍ ມັນໜ້ອຍແລ້ວເພິ່ນຊິໃຫ້ໄປບໍ່ ເພິ່ນວ່ານະ ກະ 10 ເນາະ ໂດຍ ເປັນ 10 ໂລດຫັ້ນແຫຼະໄປ 10 ໂລດ 10 ໂລດເດ້ພີ່ນ້ອງເອີຍເນາະ ເພາະວ່າໃຫ້ເຂົາເຈົ້າດັນໃຫ້ເດ້ ດັງລະ 3 ແສນເນາະ ແມ່ນ ຄັນວ່າດັງລະ 3 ແສນ ແລ້ວຢາກໃຫ້ເພິ່ນດັນຄັນນຳ ຂ້ອຍຊິວ່າຢາກດັນຫັ້ນນະ ເນາະ ເປັນຈັ່ງໃດກໍເບິ່ງໄປນຳກັນພີ່ນ້ອງເອີຍ ມື້ນີ້ນະ ໂອ້ຍ ພີ່ນ້ອງເອີຍ ແຕ່ວ່າຄັນນາຊ່າງພຸດຊິຂຸດເອົາບໍ່ ເອີຍ ມັນກໍບໍ່ຍາກເນາະ ເອີ ໄດ້ ບໍ່ ມັນກໍຊິຂຸດໄປຊ່າງ ຄັນຂຸດກໍມັນກໍໄດ້ຫຼາຍລົດໄດ໋ ບໍ່ຈິດ ລົດ ຮະ 2 ແສນຫ້າກໍໄດ້ 12 ບັດນີ້ໃຫ້ນ້ອງມາຍສອງກໍ ຊ່າງພຸດກໍກັບຜູ້ຊ່ວຍກໍໄດ້ 10 ຫັ້ນນະ ແລ້ວກໍຂຸດຄະນາເອົາຫັ້ນນະ ຂຸດຕື່ມບໍ່ໄດ້ 10 ຂຸດຕື່ມ ໂອ້ ໂຕສະເພາະຄະນາ ແມ່ນ ໂອ້ຍ ຊິເນາະ ຂຸດ ຂຸດແລ້ວເນາະ ລົດເຂົ້າມາບໍ່ແຮງເດ້ ເອີຍ ເອົາເຂົ້າແດ່ ເຂົ້າແດ່ ຫາແດ່ ຫາແດ່ ກໍເອົາແຫຼະ ແລ້ວຄັນສົມມຸດວ່າລົດ 2 ແສນຫ້ານະ ບໍ່ໄດ້ດັນຫັ້ນນະ ແລ້ວເອື້ອຍກໍໄດ້ 10 ນ້ອງມາຍສອງຫັ້ນນະ ເບິ່ງຫັ້ນແຫຼະ ຄັນເພິ່ນບໍ່ມາ ເພິ່ນໃຊ້ໃຫ້ກໍຊະເອົາກໍໄດ້ ແມ່ນ ກໍບໍ່ວ່າຫຍັງ ຄັນວ່າບໍ່ມີ ຄິດເບິ່ງໃນຫັ້ນແຫຼະ ເບິ່ງໃນລົດຫັ້ນແຫຼະ ເບິ່ງດິນຫັ້ນແຫຼະ ບໍ່ໄດ້ກໍໃຫ້ເພິ່ນມາກ່ອນ ໃຫ້ເພິ່ນມາກ່ອນເນາະ ໃຫ້ເພິ່ນມາກ່ອນ ຈຶ່ງຄ່ອຍເວົ້າກັນ ຊະກໍໄປກໍໄດ້ຢູ່ ກໍໄດ້ ເອົາ ຢ້ານເນາະ ອັນເຮືອນທາງເຮືອນນ້ອງດາວເພິ່ນກໍ ແລ້ວ ຍັງແຕ່ຂົນຫີນຂຶ້ນໄປ ຍັງແຕ່ຂົນຫີນ ແລ້ວກໍຕໍ່ທໍ່ ແລ້ວກໍຕໍ່ທໍ່ເທົ່ານັ້ນ ວ່າໂຊ ຢ່າມາຊ່ອຍເຫື່ອຊ່ອຍແຮງ ແລ້ວໄວເດ້ເນາະ ຄຳວ່າເຮົາເອົາລົດດັນນະ ຄືລົດຂອງນ້ອງໆ ເຮືອນຂອງນ້ອງໆ ກໍຍັງໃຊ້ລົດ ເຫັນບໍ່ ມັນຈັ່ງບໍ່ເພເຫື່ອເພແຮງແດ່ ບໍ່ແພງ ສູ້ໄດ້ຢູ່ ສູ້ໄດ້ຢູ່ບໍ່ ເອົາເຮືອນ ສູ້ເອົານີ້ແຫຼະ ສູ້ເອົາ ເພາະວ່າຢາກໄດ້ຫຼາຍລົດເດ້ ຖ້າເບິ່ງນີ້ແຫຼະ ຈັ່ງໃດກໍເບິ່ງໃນ ເອົາ ແລ້ວ ຕິດຕາມເບິ່ງເນາະ ລົດເພິ່ນມາ ແມ່ນ ຄັນວ່າມື້ນີ້ລະຊິໄປຖາມເພິ່ນອີກວ່າ ກໍ 12 ລົດຕິ 12 ລົດ ຫຼືວ່າ 10 ລົດເນາະ ເຂົາຊິມາບໍ່ເນາະ. ແມ່ນ ມັນຊິປະມານນີ້. ປະມານນີ້ແຫຼະ ຄັນເພິ່ນມາເຂົາກໍຊິບອກເຈົ້າ. ບໍ່ຍາກດອກ. ຄົນບ້ານໃດ? ບ້ານຕູມ. ໃນບ້ານຕູມ. ຄົນບ້ານຕູມ. ໂດຍ. ປົກກະຕິເນາະ ຄືເວົ້າແດ່ຫັ້ນແຫຼະເນາະ ມັນ ຍາມມັນເນາະ. ຍາມ ໄປຍາມນາແລ້ວ ຍາມລູກນ້ອງໄປທາງເພິ່ນເມືອກໍ ເພິ່ນໄປຍາກມາຍາກກໍຮູ້ແລ້ວເຮົາກໍ ໃຫ້ມັນໝັ້ງກ່ອນຊັ້ນເນາະ. ພໍດີແຫຼະ ພໍດີອັນນ່າ ໃນເລື່ອງ ຖ້າຫາກວ່າລົດມາກໍມັນຈັ່ງບໍ່ໂລມ. ຫາກໂຕນີ້ກະວ່າໂລມຢູ່ບໍ່ໂຕນີ້? ໂລມໄດ້ກໍ ໂລມ ຫາກໍແຫ້ງເລີຍເນາະ. ຫາກໍແຫ້ງບໍ່? ເອີ ກັນໂລມແລ້ວ. ເອີ ແຫ້ງປະມານມື້ສອງມື້ນີ້ ກໍຍັງຢູ່ເດ້ ຫັ້ນຄວາຍກໍຍັງມາທ່ຽວມາແມ່ຢູ່. ເອີຍເນາະ ເອົ້າ ກະຈົກກໍແລ່ນພຸ້ນແຫຼະ ອອກພຸ້ນແຫຼະເນາະ ເຂົ້າມາກໍໄດ້ຢູ່ດອກ. ຄັນວ່າມີລົດມາກໍບໍ່ລົ້ມດອກ ເພາະວ່າແລ່ນທາງຫົນທາງພຸ້ນເດ້. ຫາກ ຄັນວ່າກ່ອນເນາະ ກ່ອນເຂົາຊິເອົາລົດມາຈົກນະ ເຂົາເຈົ້າຕ້ອງມາເບິ່ງ. ແມ່ນ. ແມ່ນ. ເຂົາເຈົ້າຕ້ອງມາເບິ່ງຢູ່ແລ້ວພີ່ນ້ອງເອີຍ. ແມ່ນ. ມີແຕ່ວ່າໜ້າທີ່ຂອງທາງເອື້ອຍ ຄືໄປຖາມເບິ່ງກ່ອນເດີ. ໂດຍ. ໄປຖາມໃຫ້ເບິ່ງກ່ອນ. ໃຫ້ຊັດເຈນກ່ອນ. ແມ່ນໆ. ຍັງບໍ່ທັນໄດ້ມີຄຳຕອບວ່າຊິມາຫຼືບໍ່ມາເດ້. ໂດຍ ໂດຍ ໂດຍ. ໄປອີກ ຖາມອັນ ຊ່າງແກ້ວອີກ. ເຂົາວ່າເອົາດິນເພິ່ນບໍ່ ຢູ່ໃສ ຢູ່ໃສຫັ້ນນະ. ໂອ້ ຕ້ອງຖາມລາວອີກເດ້ເນາະ. ແມ່ນ ຕ້ອງຖາມເພິ່ນ. ຕ້ອງປຶກສາເບິ່ງຄັກເດີ ເດີເອື້ອຍເດີ ຊັ້ນບໍ່ໄດ້ເດ້. ແມ່ນ. ກ່ອນ. ດິນກໍເພື່ອຊິໄດ້ກໍບໍ່ງ່າຍໄດ໋. ຄັນບໍ່ມາຈົກກໍມີດິນໃຫ້ເພິ່ນຈົກພຸ້ນແຫຼະ ເພິ່ນຈັ່ງມາ. ຈົກຢູ່ໃສເນາະ ເພິ່ນຊິວ່າແນວອີກເດີ. ແມ່ນ ຄັນບໍ່ມີບ່ອນຈົກກໍເພິ່ນຊິໄປຈົກໃສ. ເຈົ້າຊິເອົາດິນຢູ່ໃສ? ແມ່ນ. ເຮົາບັດບໍ່ມີເນາະ. ມັນບໍ່ຖາມຊ່າງແກ້ວກ່ອນກໍບໍ່ໄດ້ແລ້ວ. ໂຕນີ້ເນາະ ບັດດິນຂອງນ້ອງໆເພິ່ນບັດເອົາຂອງທາງດິນລາວເອງນັ້ນນະເນາະ. ແມ່ນ. ຈົກຍາມນີ້ກໍໃຜກໍຍັງບໍ່ຢາກຈົກແຫຼະພີ່ນ້ອງເອີຍ ຍາມນີ້. ເອີ ຕ້ອງຖາມເບິ່ງເດີຊະເດີ. ໂດຍ. ຕ້ອງຖາມເບິດສູ່ອັນນ່າ ທຸກຢ່າງກ່ອນ. ໂດຍ. ທາງແກ້ວກໍຖາມ ທາງລົດກໍຖາມ. ຄັນມັນອັນນ່າ ເວົ້າຂໍອະນຸຍາດນຳ ຄັນວ່າມັນຍັງເຮັດບໍ່ໄດ້ເນາະ ຈຶ່ງວ່າຄຸຍກັບຜູ້ຫຼັກຜູ້ໃຫຍ່ເພິ່ນກ່ອນວ່າ ເອີ ເງິນສ່ວນນີ້ຢູ່ໃນສ່ວນເຮືອນສ່ວນຊານ ເຮົາຊິເອົາຫຍັງມາກ່ອນ ແບບນີ້ນະ. ມັນມີຫຼາຍຢ່າງຫຼາຍແນວຢູ່ດອກພີ່ນ້ອງເອີຍ ແຕ່ວ່າປະເພດພວກ ແຕ່ວ່າຈັ່ງໃດຈັ່ງໃດກໍຕ້ອງໄດ້ເອົາດິນຖົມກ່ອນເນາະ ແມ່ນບໍ່? ແມ່ນ. ເນາະ. ຖາມເນາະ ເພິ່ນເອົາເພິ່ນເຮັດຫຼັງຄາກໍໄດ້ ນີ້ຫວາ. ເອົາ ພຸ້ນແຫຼະ ບັດມັນຍັງບໍ່ຮອດຍາມຝົນຄັກເດ້. ແມ່ນ ອີງຕາມຜູ້ໃຫຍ່. ມັນຍັງບໍ່ຮອດຍາມຝົນຄັກ ເວົ້າບໍ່ຊ່າງ ລາງເທື່ອທີ່ຜູ້ຈົກເຂົາຈະໄດ້ເງິນເດ້ຊະ. ແມ່ນ. ມາກ່ອນວ່າຊັ້ນ ແປັບໜຶ່ງ 4-5,000 ກໍເອົາ. ແມ່ນ ກໍຢ່າວ່າແນວນີ້ແຫຼະ. ເພາະວ່າຮອດຍາມໄຮ່ຍາມນາເນາະ. ນັ້ນແຫຼະພີ່ນ້ອງເອີຍ ເອົາ ມີຂ່າວດີກັນເຂົ້າມາໄດ້ໆ ພີ່ນ້ອງເອີຍ ສົມກັບທາງອັນນ່າ FC ເພິ່ນບອກວ່າ ໂອ້ຍ ວ່າຊັ້ນ ຢາກໃຫ້ທາງຜູ້ຊ່ວຍເພິ່ນມີງົບເຂົ້າມາເດ້ ບໍ່ຈິດເອີຍ ວ່າຊັ້ນ ມາຖ່າຍລາວແດ່ ວ່າຊັ້ນຫັ້ນນະ. ມື້ນີ້ກໍມາແລ້ວເນາະ ດີໃຈ ດີໃຈພີ່ນ້ອງເອີຍ ມື້ນີ້ກໍໄດ້ ຟັງໄປ ຟັງໄປ ສາທຸເນາະ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເດີ ເດີເດີເນາະ ຈັ່ງວ່າບໍ່ໄດ້ເຂົ້າໄປປ່າໄປດົງອີກ ໃນຈິດໃນໃຈນີ້ກໍຢາກຢູ່ບ້ານນະ ໃນຈິດໃນໃຈກໍ ແມ່ນ ຢາກຢູ່ແລ້ວເນາະ. ເອີ ແຕ່ວ່າຄືໃນເລື່ອງ ຖ້າຫາກວ່າມີອຸປະກອນຕ່າງໆນີ້ ຄືໃນເລື່ອງໄຮ່ເລື່ອງນານີ້ ຄືເຮົາເຮັດໄດ້ເບິດ ບໍ່ກ່ຽວກັບນາ. ແມ່ນ. ເອີ ບໍ່ກ່ຽວນາ ເພາະວ່າມັນນ້ອຍ ລູກດຳໄປເຂົາກໍໄດ້ຢູ່. ໂອ້ ລູກດຳກໍແລ້ວເນາະ. ແມ່ນ ບັດນີ້ກໍມັນບໍ່ທັນໄດ້ດຳດອກ. ຍາມບໍ່ດຳພຸ້ນ ຝົນເລັນພຸ້ນ ກ້າກໍຍັງ ໂອ້ ກ້າກໍຍັງບໍ່ທັນໄດ້ເນາະ. ແມ່ນ. ກ້າກໍພໍໄດ້ເຈັດແຮມພຸ້ນ ເຈັດຊິໝົດພຸ້ນ. ໂອ້ ແຕ່ວ່າຄັນເຮັດທົ່ວປີກໍມັນກໍບັງ ມັນບໍ່ມີນ້ຳດຳເດ້. ມັນບໍ່ມີນ້ຳເນາະ. ແມ່ນ ມັນບໍ່ມີຫ້ວຍມີຫຍັງເດ້ ມັນຢູ່ດົງ ບໍ່ມີຫຍັງເລີຍນະ. ໂອ້ ແຄມຫ້ວຍແຄມຫຍັງ ວ່າໃຊ້ດູດໄປທາງຂຶ້ນ ຖ້າຝົນຊື່ໆນະ ວ່າແລ້ວກໍດຳພໍໄດ້ງາມຈັກໜ້ອຍ. ເອີຍເນາະ ເອົາໆ ສາວ ມີແຕ່ວ່າກໍມີອຸປະກອນນີ້ ດຽວເຮົາຊິມາແຈ້ງຕື່ມເດີຊະເດີເນາະ. ໂດຍ ເຮັດໃຫ້ມັນແລ້ວເນາະ ເຮົາກໍຢາກເຫັນເຮືອນຢູ່. ແມ່ນ ວ່ານ້ອງໆເພິ່ນກໍຂຶ້ນຢູ່ຂຶ້ນນອນໄດ້ ຫຼືວ່າທາງນ້ອງ ເລີຍບອກດາວ ຍັງຢູ່ຫຼືວ່າບໍ່ ຍັງ ບໍ່ ຍັງໃສລະ? ຍັງລະວ່າດຽວຊິໄປເບິ່ງເພິ່ນຢູ່ໄດ໋ມື້ນີ້ກໍໄດ້. ໂດຍ. ມີແຕ່ວ່າດຽວຊິໄປຫານ້ອງດາວບາດນີ້. ໂດຍ. ໃນເລື່ອງຂອງ ຊິໄປຂົນດິນແຮ່ຂຶ້ນ ຊາຍຂຶ້ນ ຄັນມີລໍ້ນະ. ມາບຸກທາງນີ້ຕໍ່ອີກບໍ່ສູ່ເຈົ້າ? ຈັ່ງ ແມ່ນ. ໂອ້ ເນາະ. ຂົນຫີນຊາຍເຮືອນທາດາວຂຶ້ນໄປໄວ້ທາງເຮືອນເດ້ ໂຕຖອກໄວ້ຢູ່ນອກ. ໂອ້ ໂຕຖອກໄວ້ນອກ ເອົາເຂົ້າໄປໃນເຮືອນບາດນີ້. ໂດຍ ຄືພະຕັງຊ່າງໃຫ້ນະ. ແລ້ວມີແຕ່ຕັກເຂົ້າໄປໄວ້ໃນ ຢ້ານຝົນເຊາະໄປເດ້. ໂດຍ ໂດຍ ເອົາ ດີແລ້ວ ດີແລ້ວຊະ. ໂດຍ ສູ້ໆ ສູ້ໆ. ໂດຍ ກໍບໍ່ມີກິນນະ ວ່າຊິ ສູ້ໄປຕະຫຼອດນີ້ແຫຼະ. ເຮັດໄປແບບນີ້ແຫຼະ ເຮັດແນວໃດ ເນາະ ມັນບໍ່ມີເນາະ. ໄດ້ຈັກຊື້ຢາໃຫ້ລູກຜູ້ນ້ອຍແດ່ ໄດ້ຈັກຊື້ເຂົ້າກິນແດ່ ບາດນີ້ມາກັນຫຼາຍຄົນບາດນີ້. ພໍແຮງເນາະ. ແມ່ນ ເຂົ້າ ບໍ່ຊົນແຫຼະເລື່ອງໄຮ່ເລື່ອງນາຫັ້ນ ມີແຕ່ຊົນເລື່ອງຫາເງິນຫາຄຳ ຊື້ເຂົ້າຊື້ນ້ຳ ເຮັດເຮືອນເຮັດຊານນະ ຖ້າມີຫຍັງເຂົ້າມາ. ແຕ່ເຂົ້າອັນນັ້ນນະເບິດແລ້ວ ເຂົ້ານານະ. ແມ່ນ ມີແຕ່ເຂົ້າຊື້ບໍ່ປັດຈຸບັນ? ແມ່ນ ເຂົ້າລູກຊື້. ໂອ້ ກໍບໍ່ຫຼາຍດອກ ຊື້ກໍຍັງເຈັດແປດຊອບນີ້ແຫຼະ. ໂດຍ ໂດຍ ເອົາ ສາ ມີແຕ່ສູ້ໆແຫຼະ ຊ່າງພຸດກັບເອື້ອຍເດີ. ໂດຍ ມື້ນີ້ວັນນີ້ກໍຖືວ່າມີຂ່າວດີກັນເຂົ້າມາໄດ້ເນາະ. ໂດຍ ເວົ້າບໍ່ຊ່າງໃດ ລາງເທື່ອລາງທີບັດວ່າ ໂອ້ຍ ວ່າຊັ້ນ ບໍ່ຈິດເອີຍ ວ່າຊັ້ນເນາະ ເອົາໄປເຮືອນນ້ອງ ເຮືອນອັນນັ້ນເອື້ອຍເພິ່ນອີກແດ່ເດີ ເວົ້າບໍ່ຊ່າງໃດ. ເອົາ ຜູ້ໃຫຍ່ທ່ານນັ້ນແດ່ ທ່ານນີ້ແດ່ເດ້. ໄປສະໄປເດີ. ເອົາ ກ່ອນອື່ນກໍໃຫ້ທາງເອື້ອຍຄຳເດີ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ ມີດິນ ມີລົດມາຈົກ ຄືໂທບອກບໍ່ຈິດໂລດ ບໍ່ຈິດຊິເຂົ້າມາພາຍໃນມື້ນັ້ນແຫຼະເນາະ ແລ້ວກໍຊິມາອັບເດດເລື້ອຍໆຢູ່ດອກ. ໂອເຄ ມາເລີຍນະ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີ. ກາບຂອບບຸນຂອບຄຸນແມ່ຫຼາຍໆເດີ ທີ່ໃຫ້ຊື້ດິນເຂົ້ານີ້ເນາະ ບໍ່ຈິດ. ໂດຍ ໂດຍ. ກໍຂໍໃຫ້ແມ່ໃຫ້ລູກມາໄດ້ສ່ຳນີ້ ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ທຳໜ້າທີ່ສິ່ງໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ. ໂດຍ. ບໍ່ໃຫ້ ໝາຍຄຳໃຫ້ຂອງເລີຍເນາະ ຂອງໃຫ້ຄ່າ ເງິນໄຫຼມາ ເງິນໄຫຼນອງ ທອງໄຫຼມາເນາະ ບໍ່ຈິດ. ໂດຍ ແມ່ນຢູ່ ແມ່ນຢູ່. ເງິນໄຫຼມາ ເງິນໂດລາໄຫຼເຂົ້າໃນກະເປົາແມ່ໃຫ້ລົ້ນອັ່ງເດີ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ສັງຄົມເປັນທີ່ເພິ່ງພາອາໄສຂອງແມ່ຕະຫຼອດປີຕະຫຼອດໄປເນາະ ຢູ່ນຳລູກດົນໆເດີ ສາທຸ ສາທຸ ສາທຸ. ຂອບຄຸນ ຂອບຄຸນບໍ່ຈິດ ແລະ FC ບໍ່ຈິດທຸກໆ ໂດຍ ໝົດໝູ່ຄູ່ຄົນ ແມ່ FC ທັງຫຼາຍທີ່ເປັນແຮງເຊຍແຮງໃຈ ຊ່ອຍອຸ້ມຊູຍູ້ສົ່ງເນາະ. ໂດຍ ໂດຍ. ຖ້າບໍ່ມີອັນຢູທູບເບີ ຫຼືວ່າບໍ່ຈິດ ແລ້ວກໍຢູທູບທຸກຄົນເນາະ ໂດຍ ກໍຄືຂ້ອຍກໍຊິຄືບໍ່ມີໃນວັນນີ້ນະ. ຂໍໃຫ້ແມ່ FC ທັງຫຼາຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ທຳໜ້າທີ່ສິ່ງໃດກໍຂໍໃຫ້ລາບລື່ນໃນໜ້າທີ່ການງານເດີ ສາທຸ ສາທຸ ສາທຸ. ໃຫ້ບໍ່ຈິດໄປສະດວກມາສະບາຍ ໃຫ້ຢູ່ຫຼາຍໆ ປັງໆ ສາທຸເນາະ. ເອົາໄປສະໄປເນາະ ມີແຕ່ວ່າດຽວຊຸເຈົ້າໄປຂົນດິນໃຫ້ຂຶ້ນມາຈາກອັນນັ້ນເນາະ ໃຫ້ກັບນ້ອງ ແມ່ນ ນ້ອງດາວ. ຝົນຈະມາ ຝົນຕົກ ຝົນຕົກອີກແລ້ວເນາະ. ໄປຊັ້ນພີ່ນ້ອງເອີຍ ມາເບິ່ງກ່ອນເນາະ ປະມານເຈັດແປດລົດກໍວ່າພໍຢູ່ເນາະ ແຕ່ວ່າສ່ວນຕົວນີ້ກໍປະມານຫ້າຫົກພຸ້ນແຫຼະເນາະ ປະມານຫ້າຫົກພຸ້ນແຫຼະໄປ ຖ້າຫາກວ່າອີ່ດີອີ່ຫຼໍກໍໄດ້ ປະມານຫ້າຫົກ ຄືຊິນັ້ນຢູ່ດອກ ຫົກ ໂອ້ຍ ເວົ້າບໍ່ຊ່າງ ຮອດ 20 ກໍໂອເຄເດ້ ບໍ່ໃຊ່ ກໍມີເນາະເອີຍເນາະ. ໂອ້ ນີ້ເດ້ພີ່ນ້ອງເອີຍ ມີຮອດຄວາຍເຂົ້າເນາະ. ໂອ້ ຄັກ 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 ຄັກເນາະ. ໄປຊັ້ນພີ່ນ້ອງເອີຍ ມີແຕ່ຊິປະມານນີ້ເດີເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນ ອັນນ່າ ທາງຜູ້ຫຼັກຜູ້ໃຫຍ່ ທາງແມ່ເພິ່ນຫຼາຍໆເດີເນາະ ທີ່ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ຊິໄດ້ໄປຂ້າງນອກຫານ້ອງດາວ ແລ້ວກໍຊິໄດ້ກັບເລີຍພີ່ນ້ອງເອີຍ ໄປເອົາຊີ້ນໝູໃຫ້ກັບທາງສາມີນາໄປຂາຍມື້ອື່ນເນາະ. ໂອເຄ ຈັ່ງໃດກໍຂໍໃຫ້ທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີເນາະ. ຂອບບຸນຂອບຄຸນຫຼາຍໆ ທີ່ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ FC ນຳເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.